ການສຶກສາເປັນສິ່ງທີ່ສຳຄັນ ແລະ ຈຳເປັນທີ່ຂາດບໍ່ໄດ້ສຳລັບພວກເຮົາທຸກໆຄົນ. ມີຄຳສຸພາສິດບູຮານຄຳໜຶ່ງທີ່ພວກເຮົາເຄີຍໄດ້ຍິນຄຸ້ນໆຫູກັນມາແຕ່ດົນນານ ກັບຄຳວ່າ ເງິນເຕັມພາ ບໍ່ທໍ່ຜະຫຍາເຕັມປູມ. ເຊິ່ງນັ້ນກໍໝາຍເຖິງຄວາມສຳຄັນຂອງການສຶກສາຮ່ຳຮຽນນັ້ນເອງ. ມີແຕ່ການສຶກສາຮ່ຳຮຽນເທົ່ານັ້ນ ຈຶ່ງຈະເຮັດໃຫ້ຄົນເຮົາມີຄວາມຮູ້, ຄວາມສາມາດ, ມີຄວາມສະຫຼາດ ແລະ ມີຄວາມຈະເລີນກ້າວໜ້າໄປຂ້າງໜ້າຢ່າງບໍ່ຢຸດຢັ້ງ. ເຖິງແມ່ນວ່າທຸກຄົນຈະເຫັນໄດ້ຄວາມສຳຄັນຂອງການສຶກສາ, ແຕ່ໂອກາດທີ່ຈະເຂົ້າເຖິງການສຶກສານັ້ນ ກໍບໍ່ໄດ້ມີເທົ່າກັນສະເໝີໄປ, ອາດຈະເນື່ອງດ້ວຍເຫດຜົນ ແລະ ປັດໄຈຫຼາຍໆຢ່າງບໍ່ຄືກັນຂອງແຕ່ລະຄົນ. ເມື່ອເປັນແນວນັ້ນ, ນັບແຕ່ສົກຮຽນປີ 2009 ຫາ 2010 ເປັນຕົ້ນມາ, ລາວໂທລະຄົມໄດ້ເຂົ້າມາຕື່ມເຕັມຄວາມຝັນ, ຄວາມຕັ້ງໃຈຂອງນ້ອງໆ ໃນມູນນິທິການສຶກສາມະຫາວິທະຍາໄລແຫ່ງຊາດ ດ້ວຍການມອບທຶນການສຶກສາປີລະ 50 ລ້ານ ແລະ ປີນີ້ເປັນປີທີ 10 ແລ້ວ, ລວມຈຳນວນເງິນທີ່ລາວໂທລະຄົມມອບທັງໝົດ 500 ລ້ານກີບ. ແລະ ພິເສດ, ມື້ນີ້ພວກເຮົາໄດ້ມີໂອກາດພາທຸກທ່ານມາຮູ້ຈັກກັບອະດີດນັກສຶກສາທີ່ເຄີຍໄດ້ຮັບທຶນການສຶກສາຈາກລາວໂທລະຄົມ. ສະບາຍດີ, ຂ້າພະເຈົ້າຊື່ນາງ ລິຕາວັນ ພັນມະນີເນາະ, ເປັນອະດີດນັກສຶກສາຢູ່ຄະນະສຶກສາສາດ ຄູພາສາອັງກິດ ແຕ່ປີ 2008 ຮອດ 2013. ດີທີ່ວ່າມີໂອກາດທີ່ວ່າລາວໂທລະຄົມເພິ່ນໄດ້ເອົາທຶນການສຶກສາມາໃຫ້ ສະໜັບສະໜູນໃຫ້ທຶນຊ່ວຍເຫຼືອແກ່ຜູ້ທີ່ວ່າດ້ອຍໂອກາດ ທີ່ວ່າບໍ່ມີທຶນການສຶກສາ, ລູກຊາວໄຮ່ຊາວນາຄືກັບຂ້າພະເຈົ້ານີ້ເນາະ. ຂໍຂອບໃຈນຳທາງລາວໂທລະຄົມ, ຖ້າເພິ່ນບໍ່ຊ່ວຍນຳມື້ນັ້ນ ເຮົາກໍຊິບໍ່ມີຊີວິດທີ່ວ່າຈະດີຂຶ້ນຄືທຸກມື້ນີ້. ຝາກເຖິງນ້ອງໆທີ່ວ່າໄດ້ຮັບທຶນການສຶກສາຢູ່ທຸກມື້ນີ້, ຂໍໃຫ້ຕັ້ງໃຈຮຽນໃຫ້ສົມກັບທີ່ວ່າເພິ່ນເອົາໃຫ້ເຮົາເນາະ. ນັ້ນກໍຄືໂສມໜ້າຂອງອະດີດນັກສຶກສາທີ່ເຄີຍໄດ້ຮັບທຶນການສຶກສາຈາກລາວໂທລະຄົມ, ເຊິ່ງນ້ອງເປັນນັກຮຽນເກັ່ງ ແລະ ກໍມີຄວາມຕັ້ງໃຈໃນການບຸກບືນຮ່ຳຮຽນ, ແຕ່ຂາດທຶນການສຶກສາ. ປັດຈຸບັນ, ລາວໄດ້ມີວິຊາອາຊີບ, ມີວຽກເຮັດງານທຳ ແລະ ກາຍເປັນກຳລັງແຮງອັນໜຶ່ງຂອງສັງຄົມລາວ, ປະກອບສ່ວນເຂົ້າໃນການສ້າງສາພັດທະນາບ້ານເມືອງຂອງພວກເຮົາ. ສຸດທ້າຍນີ້, ຂໍຝາກເຖິງນ້ອງໆນັກຮຽນ, ນັກສຶກສາ ທັງສາຍສາມັນ, ສາຍວິຊາຊີບ ຫຼື ມະຫາວິທະຍາໄລກໍດີ, ໃຫ້ເອົາໃຈໃສ່. ເມື່ອເຮົາມີໂອກາດດີໆແລ້ວ, ຢ່າປ່ອຍໃຫ້ຫຼຸດມືໄປ. ລາວໂທລະຄົມເປັນອີກໜຶ່ງແຮງສະໜັບສະໜູນເພື່ອສານຝັນຂອງນ້ອງໆໃຫ້ປະສົບຜົນສຳເລັດໄດ້.